ພິທີມອບຮັບໜ້າທີ່ຫົວໜ້າກົມກໍ່ສ້າງຮາກຖານ ລະຫວ່າງສະຫາຍພົນຈັດຕະວາ ສົມພົງ ແພງປັນຍາ ຫົວໜ້າກົມກໍ່ສ້າງຮາກຖານຜູ້ເກົ່າ ແລະ ສະຫາຍພັນເອກ ຄຳຮັງ ໄຊມຸງຄຸນ ຫົວໜ້າກົມກໍ່ສ້າງຮາກຖານຜູ້ໃໝ່ ໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມກົມກໍ່ສ້າງຮາກຖານ ໃນວັນທີ 26 ທັນວາ 2025 ນີ້ ໂດຍການເປັນປະທານຂອງສະຫາຍພົນຕີ ເດືອນສະຫວັນ ສາຍພິມ ຄຳປະທຸມ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກຄະນະບັນຊາ ພ້ອມດ້ວຍພະນັກງານນັກຮົບກົມກໍ່ສ້າງຮາກຖານເຂົ້າຮ່ວມ. ໃນພິທີ ສະຫາຍພົນຈັດຕະວາ ສົມພົງ ແພງປັນຍາ ຫົວໜ້າກົມກໍ່ສ້າງຮາກຖານຜູ້ເກົ່າ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດທີ່ພົ້ນເດັ່ນ ໃນການຊີ້ນຳນຳພາວຽກງານກໍ່ສ້າງຮາກຖານການເມືອງໃຫ້ມີຄວາມໜັກແໜ້ນເຂັ້ມແຂງ, ພ້ອມທັງຖອດຖອນບົດຮຽນໃນບາງດ້ານ ເພື່ອໃຫ້ຄະນະບັນຊາຊຸດໃໝ່ສືບຕໍ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ຈາກນັ້ນກໍໄດ້ມີພິທີເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ ລະຫວ່າງຫົວໜ້າກົມກໍ່ສ້າງຮາກຖານຜູ້ເກົ່າ ແລະ ຫົວໜ້າກົມກໍ່ສ້າງຮາກຖານຜູ້ໃໝ່, ໂດຍມີສະຫາຍພົນຕີ ເດືອນສະຫວັນ ສາຍພິມ ຄຳປະທຸມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ໃນໂອກາດນີ້ ສະຫາຍພົນຕີ ເດືອນສະຫວັນ ສາຍພິມ ຄຳປະທຸມ ປະທານກອງປະຊຸມ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສະຫາຍຫົວໜ້າກົມຜູ້ເກົ່າຍາດມາໄດ້ ແລະ ໄດ້ເນັ້ນໜັກໃຫ້ຫົວໜ້າກົມກໍ່ສ້າງຮາກຖານຜູ້ໃໝ່ ສືບຕໍ່ຍົກສູງຄວາມຮັບຜິດຊອບການເມືອງ, ເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ສຸມທຸກສະຕິປັນຍາເຂົ້າໃນການພັດທະນາວຽກງານກໍ່ສ້າງຮາກຖານ ໃຫ້ມີບາດກ້າວຫັນປ່ຽນໃໝ່ ແລະ ມີຜົນສຳເລັດສູງຂຶ້ນ.